ອາເມນ. ອະທິຖານເລີຍ. ນັ່ງລົງໄດ້ບໍ່? ເຊີນນັ່ງ. ໂອ້ ບໍ່ນັ່ງລົງ. ອະທິຖານທົ່ວໄປ ແລະ ອະທິຖານ ອະທິຖານ. ຂອບຄຸນພະເຢຊູເນາະ ຂອບໃຈນຳພໍ່ແມ່ພີ່ນ້ອງທີ່ມາຮ່ວມກັນນະມັດສະການພະເຈົ້າມື້ນີ້ເນາະ. ພວກຂ້ານ້ອຍຂອບຄຸນພະເຢຊູທີ່ນຳພາພວກຂ້ານ້ອຍມາສັນລະເສີນພະເຈົ້າຮ່ວມກັນຢູ່ທີ່ນີ້ເນາະ. ການອະທິຖານກໍແບບເຮົາຮູ້ຫັ້ນແຫຼະ ບໍ່ມີແຕ່ມື້ວັນທິດ ບໍ່ມີແຕ່ດຽວນີ້ ທຸກມື້ທຸກວັນເນາະ ເພາະວ່າການອະທິຖານມີພະລັງ ແລະ ພະເຈົ້າເພິ່ນກໍມີຄວາມຮັກຄວາມເມດຕາປານີຕໍ່ພວກເຮົາ ແລະ ເພິ່ນກໍສາມາດຕອບຄຳອະທິຖານພວກເຮົາໄດ້ເນາະ ເພາະພະເຈົ້າເພິ່ນເບິ່ງມະນຸດໃນໃຈເນາະ. ສ່ວນເຮົາມີຫຍັງໃນໃຈເຮົາ ບັນຫາອັນໃດ ເລື່ອງອັນໃດ ເຮົາຢາກໃຫ້ພະເຈົ້າຊ່ອຍ ເຮົາກໍຕ້ອງອະທິຖານອອກມາຈາກໃຈເນາະ ພໍ່ແມ່ພີ່ນ້ອງເນາະ. ເຊີນພໍ່ແມ່ພີ່ນ້ອງທຸກຄົນຮ່ວມໃຈກັນອະທິຖານເດີ ທົ່ວໂລກເດີ. ຂອບຄຸນພະເຢຊູ ສັນລະເສີນຍົກຍ້ອງພະເຢຊູຄຣິດເຈົ້າ ສຳລັບວັນນີ້ ຂອບຄຸນທີ່ພະເຈົ້າໄດ້ໃຫ້ພວກຂ້ານ້ອຍໄດ້ມີໂອກາດເວລາໄດ້ມາຮ່ວມກັນມາສັນລະເສີນພະເຈົ້າໃນທີ່ນີ້ໃນວັນນີ້. ຂອບຄຸນທີ່ພະເຈົ້າຮັກພວກຂ້ານ້ອຍຕະຫຼອດເວລາ. ຂອບຄຸນທີ່ພະອົງເຈົ້າໄດ້ທຳທຸກສິ່ງຢ່າງແທນບາບພວກຂ້ານ້ອຍ ເຊິ່ງໄມ້ກາງແຂນ. ຫຼັງຈາກ 3 ວັນແລ້ວ ພະອົງເຈົ້າກໍຄືນມາ ແລະ ສຳລັບທຸກຄົນທີ່ເຊື່ອ ແລະ ວາງໃຈໃນພະເຢຊູນັ້ນ ກໍຄືນມານຳພະເຢຊູ. 2000 ກວ່າປີຜ່ານມານັ້ນ ຈົນເທົ່າປັດຈຸບັນ ພະອົງເຈົ້າກໍຍັງຢູ່ນຳພວກຂ້ານ້ອຍ. ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ທີ່ສະຖິດຢູ່ນຳພວກຂ້ານ້ອຍຢູ່ທີ່ນີ້ ໃນໃຈພວກຂ້ານ້ອຍ ແລະ ຢູ່ທ່າມກາງພວກຂ້ານ້ອຍທີ່ນີ້. ທຸກສິ່ງຢ່າງທີ່ພວກຂ້ານ້ອຍທຳ ກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ. ຂໍຢ່າເປັນໄປຕາມໃຈມະນຸດ ເພາະວ່າມະນຸດບໍ່ຮູ້ທຸກຢ່າງ ແຕ່ພະເຈົ້າຮູ້ຈັກໝົດທຸກຢ່າງ. ແລະ ພວກຂ້ານ້ອຍກໍຂອບຄຸນທີ່ພະອົງເຈົ້າໄດ້ຮັກພວກຂ້ານ້ອຍ ແລະ ນຳພາພວກຂ້ານ້ອຍທຸກເວລາ. ພວກຂ້ານ້ອຍຍັງຄິດເຖິງພໍ່ແມ່ພີ່ນ້ອງຫຼາຍຄົນທີ່ມີການເຈັບໄຂ້ໄດ້ປ່ວຍມາບໍ່ໄດ້ ກໍຂໍພະອົງເຈົ້າຊ່ອຍເຂົາເຈົ້າດ້ວຍ ໃຫ້ເຂົາເຈົ້າຫາຍດີຈາກການເຈັບໄຂ້ໄດ້ປ່ວຍ. ຂອບຄຸນທີ່ພະອົງເຈົ້າໃຫ້ມີແພດມີໝໍຊ່ອຍຄົນເຈັບຄົນປ່ວຍຢູ່ໂຮງໝໍ. ຂໍພະອົງເຈົ້າຊ່ອຍແພດຊ່ອຍໝໍໃຫ້ມີສະຕິປັນຍາຫຼາຍຂຶ້ນຫຼາຍຂຶ້ນ ເພື່ອເພິ່ນຈະໄດ້ມີກຳລັງຊ່ອຍຄົນເຈັບໄຂ້ທັງຫຼາຍ. ພວກຂ້ານ້ອຍຂອບຄຸນທີ່ພະອົງເຈົ້າໄດ້ຊ່ອຍທະຫານຕຳຫຼວດທຸກທ່ານ ທີ່ຊ່ອຍພວກຂ້ານ້ອຍຮັກສາຄວາມປອດໄພ. ຂອບຄຸນສຳລັບລັດຖະບານອາເມລິກາທີ່ເພິ່ນຊ່ອຍຄົນທຸກຄົນຍາກ ຄົນຕາບອດຫູໜວກກໍໄດ້ກິນເງິນ. ຂອບຄຸນພະເຢຊູທີ່ພະອົງເຈົ້າໄດ້ຊ່ອຍພວກຂ້ານ້ອຍທຸກມື້ທຸກວັນ. ຂອບຄຸນທີ່ພະອົງເຈົ້າຢູ່ນຳພວກຂ້ານ້ອຍທຸກເວລາ. ພວກຂ້ານ້ອຍສັນລະເສີນຍົກຍ້ອງພະອົງເຈົ້າ. ຂໍໃຫ້ພະເຈົ້າໄດ້ຮັບກຽດໃນວັນນີ້ ແລະ ສືບໆໄປເປັນນິດ. ພວກຂ້ານ້ອຍອະທິຖານໃນພະນາມພະເຢຊູຄຣິດເຈົ້າ. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍ ໃນພະທຳຄຳພີໄດ້ກ່າວວ່າ: ຂ້າແຕ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນໃນແຜ່ນດິນໂລກ. ຂໍຊົງໂປດອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ພະເຢຊູ. ຂໍເຊີນພີ່ນ້ອງຮ່ວມອະທິຖານຖວາຍສັງ. ຂອບພະຄຸນພະອົງ ທີ່ໃຫ້ພວກເຮົາມີສະຖານທີ່ແຫ່ງນີ້ ແລະ ກໍມີຊີວິດສູ້ໄປແຕ່ລະມື້ລະວັນ. ຂອບພະຄຸນ. ພ້ອມນີ້ພວກຂ້ານ້ອຍຈະຖວາຍຊັບສິນເງິນທອງທີ່ພວກຂ້ານ້ອຍຫາມາ ໄປໃຊ້ວຽກງານຕ່າງໆ. ພວກຂ້ານ້ອຍຮູ້ດີວ່າພວກຂ້ານ້ອຍຢູ່ໃນພື້ນແຜ່ນດິນນີ້ເປັນພຽງແຕ່ຊົ່ວຄາວເທົ່ານັ້ນ. ຂອບພະຄຸນ. ເພາະສະນັ້ນພວກຂ້ານ້ອຍຂໍເອົາຄວາມຮັກອັນທີ່ແທ້ຈິງມາເຊິ່ງກັນແລະກັນ ທີ່ເປັນຄວາມຮັກບໍລິສຸດມາຈາກພະອົງ. ຂໍສຸຂະພາບທີ່ດີມາຈາກພະອົງ. ຂໍຄວາມຈະເລີນກ້າວໜ້າຂອງພະວະຈະນະຂອງພະອົງ. ພວກຂ້ານ້ອຍອ້ອນວອນອະທິຖານມາດ້ວຍຄວາມເຊື່ອ, ຄວາມຫວັງ. ທຸກສິ່ງທຸກຢ່າງກໍຂໍໃຫ້ເປັນຂອງພະອົງ ກໍຄືພະເຢຊູຄຣິດເຈົ້າ. ແຕ່ເຖິງຢ່າງໃດກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ອາເມນ. ອົງບໍລິສຸດ, ພະອົງຊົງປະທານພະພອນແກ່ພວກຂ້ານ້ອຍດ້ວຍຂອງປະທານຫຼາຍໆຢ່າງ. ພະອົງຊົງນຳພາພວກຂ້ານ້ອຍອອກຈາກຄວາມສິ້ນຫວັງ ແລະ ຄວາມຢ້ານກົວ. ພະອົງຊົງມາຫາພວກຂ້ານ້ອຍດ້ວຍການປະກາດທີ່ໜ້າປະຫຼາດໃຈ ແລະ ພະອົງຕັ້ງພະໄທປະທານໃຫ້ພວກຂ້ານ້ອຍແດ່ສິ່ງທີ່ດີ. ພວກຂ້ານ້ອຍຂໍຂອບພະຄຸນສຳລັບຄວາມຮັກອັນໝັ້ນຄົງຂອງພະອົງ. ທຸກສິ່ງທີ່ພວກຂ້ານ້ອຍມີແມ່ນມາຈາກພະອົງ. ດັ່ງນັ້ນພວກຂ້ານ້ອຍຈຶ່ງຖວາຍດ້ວຍຄວາມເອື້ອເຟື້ອເຜື່ອແຜ່, ເພື່ອຄວາມຢູ່ດີມີສຸກຂອງໂລກ. ຂໍຊົງໃຊ້ຂອງຖວາຍເຫຼົ່ານີ້ ເພື່ອນຳຄວາມສະດວກສະບາຍ ແລະ ຄວາມຍຸຕິທຳມາສູ່ຜູ້ທີ່ຕ້ອງການ. ຂໍຊົງປ່ຽນແປງວິທີການຂອງໂລກ ເພື່ອເຫັນແກ່ຄວາມຮັກຂອງພະອົງດ້ວຍ. ອາເມນ. ເພງເຮົາກໍພໍເຖິງວັນທີ 25 ເນາະ ອັນນີ້ກາຍວັນທີ 25 ແລ້ວເນາະ ກາຍວັນທີ 25 ກໍເປັນໃນລະດູການທີ່ພະເຢຊູຊົງມາປະສູດເນາະ ເພື່ອທຸກໆຄົນໃນໂລກຈະໄດ້ຮັບຄວາມພົ້ນຈາກອົງພະຜູ້ເປັນເຈົ້າເນາະ. ໃນມື້ນີ້ເປັນມື້ Epiphany ເນາະ Epiphany Sunday ແປວ່າຄວາມພົ້ນ ຄວາມພົ້ນທີ່ໄດ້ມາເຖິງຄົນຕ່າງຊາດເນາະ ຄືວ່າພະເຢຊູເພິ່ນໄດ້ ໃນຄວາມໝາຍຂອງ Epiphany ກໍແປວ່າພະເຢຊູເພິ່ນໄດ້ເປີດເຜີຍເນາະ ພະເຢຊູເພິ່ນໄດ້ເປີດເຜີຍພະອົງເອງ ພະເຢຊູເພິ່ນໄດ້ເປີດເຜີຍພະອົງໃຫ້ກັບທຸກໆຄົນເນາະ ໃຫ້ກັບຄົນຕ່າງຊາດກໍໄດ້ຮູ້ຈັກ ຫຼືວ່າໂຕນີ້ເຂົາເຈົ້າຊິວ່າແມ່ນເລື່ອງຂອງໂຫລາຈານສາມຄົນເນາະ Epiphany ເລື່ອງຂອງໂຫລາຈານສາມຄົນທີ່ວ່າໄປໄຫວ້ພະເຢຊູ ໄປໃຫ້ຂອງຂວັນພະເຢຊູເນາະ. ຊິຢູ່ໃນມັດທາຍບົດທີ 2 ຂ້ານ້ອຍໃສ່ແຕ່ 11 ກັບ 12 ແຕ່ຫາກຊິອ່ານຂໍ້ 1 ເຖິງຂໍ້ 12 ເນາະ. ຂ້ານ້ອຍຈະອ່ານຂໍ້ 1 ເຖິງຂໍ້ 12 ໃນມັດທາຍເນາະ ບົດທີ 2 Matthew chapter 2 verse 1 to 12 ເນາະ. ມີຫົວຂໍ້ວ່າ ພວກໂຫລາຈານມາຈາກທິດຕາເວັນອອກ. ເມື່ອພະເຢຊູຊົງປະສູດຢູ່ບ້ານເບັດເລເຮມ ແຂວງຢູດາຍ ໃນສະໄໝຂອງກະສັດເຮໂຣດ, ເບິ່ງແມ້ ມີພວກໂຫລາຈານຈາກທິດຕາເວັນອອກມາຍັງກຸງເຢຣູຊາເລັມ ຖາມວ່າ ກຸມມານຜູ້ເກີດມາເປັນກະສັດຂອງຊາດຢິວນັ້ນຢູ່ທີ່ໃດ? ເພາະເຮົາໄດ້ເຫັນດາວຂອງທ່ານປາກົດຂຶ້ນ, ເຮົາຈຶ່ງມາເພື່ອຈະຂາບໄຫວ້ທ່ານ. ຄັນກະສັດເຮໂຣດຊົງໄດ້ຍິນດັ່ງນັ້ນແລ້ວ ກໍວຸ່ນວາຍພະໄທ, ທັງໄທກຸງເຢຣູຊາເລັມກໍພ້ອມກັນວຸ່ນວາຍດ້ວຍ. ເມື່ອກະສັດຊົງຮັບສັ່ງໃຫ້ປະຊຸມບັນດາປະໂລຫິດຕົນໃຫຍ່ກັບພວກນັກທຳຂອງປະຊາຊົນ, ພະອົງຈຶ່ງຊົງຖາມເຂົາວ່າ ຜູ້ເປັນພະຄຣິດນັ້ນຈະບັງເກີດຢູ່ທີ່ໃດ? ເຂົາທູນຕອບວ່າ ໃນບ້ານເບັດເລເຮມ ແຂວງຢູດາຍ, ເພາະຜູ້ປະກາດພະທຳໄດ້ຂຽນໄວ້ດັ່ງນີ້ວ່າ, ບ້ານເບັດເລເຮມ ໃນແຜ່ນດິນຢູດາຍເອີຍ, ເຈົ້າກໍບໍ່ແມ່ນຜູ້ເລັກນ້ອຍທີ່ສຸດໃນທ່າມກາງພວກເຈົ້ານາຍຂອງຢູດາຍ, ເພາະວ່າເຈົ້ານາຍຜູ້ໜຶ່ງຈະອອກມາຈາກເຈົ້າ, ຜູ້ຊຶ່ງຈະປົກຄອງອິດສະຣາເອນໄພ່ພົນຂອງເຮົາ. ແລ້ວເຮໂຣດໄດ້ຊົງເອີ້ນພວກໂຫລາຈານເຂົ້າມາເປັນການລັບ, ຊົງຖາມເຂົາໄດ້ຄວາມຖ້ວນຖີ່ເຖິງເວລາທີ່ດາວນັ້ນໄດ້ປາກົດຂຶ້ນ. ແລ້ວກະສັດໄດ້ຊົງໃຫ້ພວກໂຫລາຈານໄປຍັງບ້ານເບັດເລເຮມ, ສັ່ງວ່າ, ຈົ່ງໄປຄົ້ນຫາກຸມມານນັ້ນດ້ວຍຄັກແນ່. ເມື່ອພົບແລ້ວ, ຈົ່ງກັບມາບອກເຮົາ, ເພື່ອເຮົາຈະໄດ້ໄປຂາບໄຫວ້ທ່ານເໝືອນກັນ. ເມື່ອພວກໂຫລາຈານໄດ້ຍິນຄຳສັ່ງດັ່ງນີ້, ກໍພາກັນອອກໄປ. ເບິ່ງແມ້, ມີດາວທີ່ເຂົາໄດ້ເຫັນເມື່ອປາກົດຂຶ້ນນັ້ນ ກໍໄດ້ນຳໜ້າເຂົາໄປ, ຈົນມາຢຸດຢູ່ຊື່ສະຖານທີ່ກຸມມານຢູ່ນັ້ນ. ເມື່ອພວກໂຫລາຈານໄດ້ເຫັນດາວນັ້ນແລ້ວ ກໍມີຄວາມຊົມຊື່ນຍິນດີອັນໃຫຍ່. ຄັນເຂົ້າໄປໃນເຮືອນ ກໍພົບກຸມມານກັບນາງມາຣິອາ ມານດາຂອງເພິ່ນ. ພວກເຂົາຈຶ່ງກົ້ມຂາບໄຫວ້ກຸມມານນັ້ນ ແລ້ວໄຂຫີບເອົາຊັບຂອງທີ່ເຂົາອອກມາຖວາຍແກ່ກຸມມານເປັນເຄື່ອງເຄົາລົບ ຄືຄຳ, ກຳຍານ ແລະ ຢາງໄມ້ຫອມ. ພະເຈົ້າຊົງເຕືອນເຂົາທາງຄວາມຝັນ ບໍ່ໃຫ້ກັບໄປເຝົ້າເຮໂຣດ. ດັ່ງນັ້ນເຂົາຈຶ່ງກັບໄປຍັງເມືອງຂອງຕົນໂດຍທາງອື່ນ. ໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ເປີດໂອກາດ, ເວລາ, ສະຖານທີ່ ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນ ເພື່ອຈະສຶກສາພະວະຈະນະຂອງພະອົງ. ຂອບພະຄຸນສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ມາກ່າວ, ຂໍໄດ້ມີສະຕິປັນຍາມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ ແລະ ຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງດ້ວຍ, ໃຫ້ໄດ້ມີສະຕິປັນຍາມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງດ້ວຍເຖີດ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໄວ້ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ກໍຄືທີ່ຂ້ານ້ອຍໄດ້ອ່ານໄປເນາະ, ເລື່ອງທີ່ວ່າພວກໂຫລາຈານຈາກທິດຕາເວັນອອກໄດ້ນຳດາວມາເນາະ, ການນຳທີ່ວ່າມີຜູ້ປະກາດພະທຳໄດ້ຂຽນໄວ້ເນາະ, ເຂົາເຈົ້າໄດ້ເຫັນ ແລ້ວເຂົາເຈົ້າກໍໄດ້ສຶກສາ, ເຂົາເຈົ້າເຫັນດາວນັ້ນ ເຂົາເຈົ້າກໍນຳມາ. ພໍ່ແມ່ພີ່ນ້ອງ, ອັນນີ້ພວກເຮົາກໍເຄີຍຮຽນມາກ່ອນເນາະ ທີ່ວ່າເຂົາເຈົ້ານຳດາວມາເປັນເວລາຫຼາຍ ຫຼາຍເດືອນເນາະ ພໍ່ແມ່ພີ່ນ້ອງ, ຫຼາຍໆເດືອນຈັ່ງມາຮອດ. ເມື່ອເຂົາເຈົ້າມາຮອດບ້ານເບັດເລເຮັມເນາະ, ເຂົາເຈົ້າກໍໄດ້ຖາມພວກປະຊາຊົນເນາະ ຢູ່ໃນບ້ານເບັດເລເຮັມວ່າ ກຸມານຜູ້ທີ່ຈະບັງເກີດມາເປັນກະສັດປົກຄອງຊາວຢິວຫັ້ນຢູ່ໃສເນາະ. ເຂົາເຈົ້າກໍຖາມພວກປະຊາຊົນຢູ່ບ້ານເບັດເລເຮັມ ແຕ່ເຂົາເຈົ້າກໍບໍ່ຮູ້ເນາະ, ພວກນັ້ນເຂົາເຈົ້າກໍບໍ່ຮູ້. ແຕ່ວ່າບັດນີ້ກະສັດເຮໂຣດເນາະ, ຕອນນັ້ນເປັນກະສັດປົກຄອງຢູ່, ລາວໄດ້ຍິນ ລາວກໍເລີຍມີຄວາມຕົກໃຈເນາະ, ວຸ່ນວາຍ ເພາະວ່າຊິມາເປັນກະສັດເນາະ, ລາວຄິດວ່າຊິມາເປັນກະສັດແທນລາວ, ລາວກໍຢ້ານເນາະ, ຢ້ານລາວຊິຕົກອັບ ຢ້ານລາວຊິຕົກຈາກກະສັດເນາະ, ຢ້ານວ່າມາຂ້າລາວ ແລ້ວກໍລາວຊິຕາຍ ແລ້ວກໍພະເຢຊູຊິມາເປັນກະສັດແທນລາວ. ລາວບໍ່ເຂົ້າໃຈເນາະ ວ່າເປັນກະສັດຂອງຊາວຢິວ. ລາວກໍຢ້ານ, ລາວກໍຮ້ອນຮົນ, ລາວກໍເອີ້ນພວກປະໂລຫິດທັງຫຼາຍໃນເບັດເລເຮັມ ແລ້ວກໍເອີ້ນພວກໂຫລາຈານຫັ້ນມານຳ ສາມຄົນຫັ້ນມາປະຊຸມກັນເນາະ, ປະຊຸມກັນ ແລ້ວກໍພວກໂຫລາຈານກໍບອກວ່າ ພວກຂ້ານ້ອຍໄດ້ນຳດາວມາ ວ່າກະສັດຊິມາເກີດຢູ່ນີ້. ລາວໄດ້ຮູ້ແຈ້ງເນາະວ່າກະສັດຊິມາເກີດຢູ່ນີ້, ລາວກໍບອກພວກໂຫລາຈານວ່າ ໂອເຄ ຄັນພວກເຈົ້າໄປຊອກເຫັນແລ້ວ ໃຫ້ກັບມາບອກຂ້ອຍເດີ, ຂ້ອຍຊິໄປໄຫວ້ເພິ່ນຄືກັນເນາະ, ຂ້ອຍຊິໄປຂາບໄຫວ້ເພິ່ນຄືກັນ. ແຕ່ວ່າໃນໃຈລາວບໍ່ເປັນແບບຊັ້ນເນາະ, ລາວຊິໄປຂ້າຖິ້ມເນາະ, ລາວຊິໄປຂ້າກຸມານນັ້ນຖິ້ມ. ແຕ່ວ່າພະເຈົ້າຮູ້ຈັກເນາະ, ພະເຈົ້າຮູ້ຈັກວ່າກະສັດເຮໂຣດຄິດແນວໃດ. ບັດນີ້ພວກໂຫລາຈານກໍອອກໄປເນາະ, ອອກໄປ ແລ້ວກໍເຫັນດາວນັ້ນປາກົດຂຶ້ນ, ເຂົາເຈົ້າກໍນຳດາວນັ້ນໄປ. ເມື່ອເຂົາເຈົ້ານຳດາວນັ້ນໄປ, ດາວກໍໄປຢຸດຢູ່ໃນຮາກຫຍ້າເນາະ, ໃນບ່ອນທີ່ພະເຢຊູໄດ້ຊົງມາປະສູດນັ້ນເນາະ, ໃນຄອກສັດ. ເພາະວ່າບໍ່ມີໂຮງແຮມ, ໂຮງແຮມເຕັມ, ບໍ່ມີບ່ອນທີ່ພະອົງຈະໄດ້ປະສູດເນາະ, ຕ້ອງໄດ້ໄປປະສູດຢູ່ທີ່ຮາກຫຍ້າ. ບັດນີ້ເຂົາເຈົ້າໄປເຫັນ, ເຂົາເຈົ້າເຂົ້າໄປ, ເຂົາເຈົ້າກໍເຫັນເນາະ, ເຫັນກຸມານນັ້ນນອນຢູ່ກັບມານດາເນາະ, ຄືນາງມາຣິອາ. ເຂົາເຈົ້າກໍໄປ, ເຂົາເຈົ້າກໍໄປຂາບໄຫວ້ພະອົງ, ເຂົາເຈົ້າກໍເອົາຂອງຂວັນອອກມາໃຫ້ເນາະ, ເອົາຂອງຂວັນອອກມາໃຫ້ພະອົງ. ນັ້ນກໍມີຄຳກຳຍານ ແລະ ຢາງໄມ້ຫອມເນາະ. ເມື່ອເຂົາເຈົ້າເອົາໃຫ້ພະອົງແລ້ວ, ເຂົາເຈົ້າຍັງຊິຢູ່ຫັ້ນຢູ່ໃດເນາະ, ເຂົາເຈົ້າຍັງນອນຢູ່ຫັ້ນ. ເພາະສະນັ້ນຈຶ່ງວ່າພະເຈົ້າໄດ້ມາບອກເຂົາເຈົ້າທາງຄວາມຝັນເນາະ, ໃນຄວາມຝັນຂອງເຂົາເຈົ້າໃຫ້ໜີໄປທາງອື່ນ, ໃຫ້ກັບໄປຫາກະສັດເຮໂຣດ. ເມື່ອເຂົາເຈົ້າຕື່ນມາ, ເຂົາເຈົ້າກໍພາກັນໜີກັບບ້ານເຮືອນໃຜລາວທາງອື່ນເນາະ, ບໍ່ກັບໄປຫາກະສັດເຮໂຣດ, ບໍ່ໄດ້ໄປບອກກະສັດເຮໂຣດ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດນັ້ນ, ທີ່ວ່າຄຳຂອງພວກເຮົາໄດ້ ຫົວຂໍ້ຂອງພວກເຮົາເນາະ ພິດນີ້ກໍຄືວ່າ ພະເຈົ້າໄດ້ປາກົດເນາະ, ພະເຈົ້າທີ່ໄດ້ເປີດເຜີຍ ຕໍ່ຄົນຕ່າງຊາດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ພວກໂຫລາຈານສາມຄົນນັ້ນເປັນຄົນຕ່າງຊາດ, ເຂົາເຈົ້າມາຕັ້ງແຕ່ທິດຕາເວັນອອກ. ເຫັນວ່າເຂົາເຈົ້າເດີນທາງມາແຕ່ທິດຕາເວັນອອກ, ເຂົາເຈົ້າບໍ່ໄດ້ເປັນຄົນອິດສະຣາເອນ, ເຂົາເຈົ້າເປັນຄົນປະເທດອື່ນ. ບັດນີ້ທິດຕາເວັນອອກຢູ່ທາງໃດ ພໍ່ແມ່ພີ່ນ້ອງ? ປະເທດລາວຢູ່ທາງໃດ? ປະເທດໄທຢູ່ທາງໃດ? ຕາເວັນອອກເດ້, ບໍ່ແມ່ນຕາເວັນຕົກ. That's why ເຮົາຢູ່ Southeast Asia ເນາະ, Southeast Asia ກໍແມ່ນເຮົາຢູ່ທິດຕາເວັນອອກ ອັນນ່າ ທາງໃຕ້ເນາະ, ທາງທິດໃຕ້, ທິດຕາເວັນອອກທາງໃຕ້ເນາະ, ສຽງໃຕ້, ທິດຕາເວັນອອກສຽງໃຕ້, ທິດຕາເວັນອອກສຽງໃຕ້. So ເພາະສະນັ້ນ ພວກໂຫລາຈານນັ້ນ ເຂົາເຈົ້າມາຕັ້ງແຕ່ທິດຕາເວັນອອກ, ເພາະສະນັ້ນ ເຂົາເຈົ້າກັບໄປບ້ານເຮືອນໃຜລາວ, ເຂົາເຈົ້າໄປປ່າວປະກາດວ່າ ເຂົາເຈົ້າໄດ້ອອກໄປແລ້ວໄປປ່າວປະກາດເຖິງເລື່ອງພະເຢຊູຄຣິດໄດ້ມາປະສູດ, ຄວາມລອດໄດ້ມາເຖິງຫຼາຍໆຄົນ. ເພາະສະນັ້ນຈຶ່ງວ່າພະອົງໄດ້ເປີດເຜີຍພະອົງເອງເພື່ອຄົນຕ່າງຊາດເນາະ. ເພາະສະນັ້ນພວກເຮົາທຸກຄົນຈຶ່ງມີສິດໄດ້ຍິນ. ຂ້ານ້ອຍຄິດວ່າປູ່ຍ່າຕາຍາຍຂອງພວກເຮົາເຄີຍໄດ້ຍິນເລື່ອງຂອງພະເຢຊູ, ແຕ່ເຂົາເຈົ້າມາປ່ຽນເນາະ, ເຂົາເຈົ້າມາປະສົມໃສ່ກັນກັບເລື່ອງປະກາດຂອງພຸດເນາະ. ຂ້ານ້ອຍກໍເຄີຍເວົ້າຫຼາຍເທື່ອ ພໍ່ແມ່ພີ່ນ້ອງ ເລື່ອງພຸດ ອັນນ່າ ເຈົ້າສີສັດທັດຖະຫັ້ນ ເພິ່ນກໍປະກາດເຖິງເລື່ອງພະເຢຊູຄືກັນ. ເພິ່ນວ່າລໍຖ້າພະຜູ້ໜຶ່ງຊິມາໂຜດໃຫ້ພົ້ນ ຄືພະສີອະລິຍະເມດໄຕເນາະ. ພະສີອະລິຍະເມດໄຕນັ້ນຄືພະເຢຊູເນາະ. ເພາະສະນັ້ນລະ ຂ້ານ້ອຍຄິດວ່າເນາະ, ຂ້ານ້ອຍຄິດວ່າເຂົາເຈົ້າເຄີຍໄດ້ຍິນ, ເຂົາເຈົ້າມີຄົນໄປປະກາດ, ມີອັນນ່າ missionary ໄປປະກາດເນາະ, ຕັ້ງແຕ່ກີ້ໆມາ ເຂົາເຈົ້າເຄີຍໄດ້ຍິນ, ແຕ່ວ່າເຂົາເຈົ້າມາປ່ຽນ, ເຂົາເຈົ້າປ່ຽນໄປ. ແບບທ່ານໂຍຮັນບັບຕິສໂຕ ເຂົາເຈົ້າກໍປ່ຽນໄປເປັນພະລືສີ. ເຂົາເຈົ້າວ່າຢູ່ໃນປ່າ ໃສ່ຜ້າຂົນສັດເນາະ. ອັນນັ້ນມັນແມ່ນໂຍຮັນບັບຕິສໂຕເນາະ, ລາວຢູ່ໃນປ່າ ລາວໃສ່ຜ້າຂົນສັດ, ລາວບໍ່ກິນແນວອື່ນເນາະ. ແຕ່ວ່າຄົນລາວວ່າລາວບໍ່ກິນສັດ, ແຕ່ວ່າຢູ່ໃນພະຄຳພີກິນຕັກກະແຕນເນາະ ກັບນ້ຳເຜິ້ງ. ຕັກກະແຕນກໍເປັນສັດຄືກັນເນາະ. ນັ້ນແຫຼະຈຶ່ງວ່າຄວາມພົ້ນໄດ້ມາເຖິງຄົນຕ່າງຊາດ ຍ້ອນວ່າພວກໂຫລາຈານຫັ້ນໄດ້ມາເນາະ. ເພາະສະນັ້ນແລ້ວ ລາງເທື່ອເຂົາເຈົ້າຫົວຂໍ້ທີ່ວ່າ Epiphany ນີ້ເປັນເລື່ອງຂອງໂຫລາຈານສາມຄົນເນາະ. ນີ້ຫຼັງຈາກທີ່ພະເຢຊູໄດ້ມາປະສູດ ແລ້ວພວກໂຫລາຈານສາມຄົນຫັ້ນໄດ້ກັບບ້ານ. ແຕ່ວ່າຢູ່ໃນພະຄຳພີ ບໍ່ແມ່ນຢູ່ໃນພະຄຳພີ ຫຼືວ່າຢູ່ໃນທີ່ວ່າເຂົາເຈົ້າ ໃນສະໄໝແຕ່ກີ້ເນາະ ພວກອັນນ່າ ຊາວຢິວເຂົາເຈົ້າໄດ້ຖືກັນມາຫັ້ນນະ. ຫຼັງຈາກທີ່ພະເຢຊູໄດ້ປະສູດ ໄດ້ ນ້ອຍກໍລືມລະ ໄດ້ຈັກວັນ ນ້ອຍອ່ານເບິ່ງຢູ່ ເບິ່ງເດີ. ເພິ່ນວ່າຫຼັງຈາກທີ່ພະເຢຊູໄດ້ມາປະສູດ ໄດ້ ພະເຢຊູປະສູດວັນທີ 25 ແມ່ນບໍ່? 26 27 28 29 30 31 ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄດ້ 12 ມື້ເນາະ. ພະເຢຊູປະສູດໄດ້ 12 ມື້ ແລ້ວເຂົາເຈົ້າຊິເຮັດໂຕນີ້ ເຮັດ Epiphany ນີ້. ຫຼັງຈາກທີ່ພະເຢຊູປະສູດໄດ້ 12 ມື້ເນາະ ເຂົາເຈົ້າຊິເຮັດພິທີໂຕນີ້ ນັ້ນກໍຄືເດືອນ 1 ວັນທີ 6 ເດືອນ 1 ວັນທີ 6 ເຂົາເຈົ້າຊິເຮັດພິທີນີ້ ເຂົາເຈົ້າຊິເຮັດພິທີ Epiphany ນີ້ ແລ້ວເຂົາເຈົ້າກໍມ້າງອັນນ່າ ຕົ້ນຄຣິສມາສເນາະ ເອົາໄຟເອົາຫຍັງອອກ ອັນແຕ່ກີ້ເຂົາເຈົ້າຖືກັນມາເນາະ. ຂ້ານ້ອຍອ່ານຢູ່ໃນ ເຂົາເຈົ້າຄົ້ນຄວ້າເບິ່ງ ເຂົາເຈົ້າຂຽນໄວ້ໃນ ຂ້ານ້ອຍຄົ້ນຄວ້າເບິ່ງ ເຂົາເຈົ້າຂຽນໄວ້ໃນອອນລາຍເນາະ. ເຂົາເຈົ້າວ່າພິທີໂຕນີ້ນີ້ ເຂົາເຈົ້າເຮັດວັນທີ 6 ເດືອນ 1 ເດືອນ 1 ວັນທີ 6 ເຂົາເຈົ້າຊິເຮັດພິທີໂຕນີ້ ສັນເສີນພະເຈົ້າແລ້ວ ແລ້ວເຂົາເຈົ້າກໍມ້າງຕົ້ນຄຣິສມາສເຂົາເຈົ້າເນາະ. ແຕ່ວ່າອັນນີ້ມັນເປັນພິທີລ້າໆເນາະ ເຂົາເຈົ້າສືບຕໍ່ກັນມາ ເຮົາບໍ່ຈຳເປັນໄດ້ຕ້ອງເຮັດ. ແຕ່ຫຼັງຈາກພະເຢຊູສະເດັດມາ ໄທພວກເຮົາທຸກຄົນເນາະ. ເພາະວ່າເຮົາຊິຂໍເວົ້າໜ້ອຍໜຶ່ງເນາະ ເລື່ອງຕົ້ນຄຣິສມາສ ເລື່ອງຫຍັງ ເຮົາຕັ້ງຕົ້ນຄຣິສມາສທຸກໆປີ ຕັ້ງຕົ້ນຄຣິສມາສຂຶ້ນ ເອົາໄຟໃສ່ເອເຮືອນ ເສຍຄ່າໄຟຫຼາຍຂຶ້ນ. ໂຕນັ້ນບໍ່ເຮັດໃຫ້ພວກເຮົາໄດ້ພົ້ນເນາະ. ບໍ່ແມ່ນວ່າເຮັດໂຕນັ້ນແລ້ວພະເຢຊູວ່າ ໂອ້ ພວກນີ້ຍ້ອງຍໍສັນລະເສີນເຮົາໄດ໋ນີ້ ເຂົາເຈົ້າບູຊາເຮົາໄດ໋ນີ້ ເປີດໄຟງາມ ຕັ້ງຕົ້ນຄຣິສມາສ ເຂົາເຈົ້າຊິໄດ້ ເຂົາເຈົ້າຕ້ອງສົມຄວນໄດ້ຮັບຄວາມພົ້ນ ບໍ່ແມ່ນເນາະ. ແຕ່ວ່າຮັບຄວາມພົ້ນ ອັນນີ້ມັນເຮົາເຮັດຕາມທີ່ວ່າເຂົາເຈົ້າເຮັດ ເຄີຍເຮັດມາເນາະ. ແຕ່ວ່າຄວາມພົ້ນທີ່ເຮົາໄດ້ຮັບນັ້ນ ເຮົາຮັບເອົາດ້ວຍຈິດໃຈຂອງເຮົາເນາະ ດ້ວຍໃຈຂອງເຮົາ. ເຮົາຕ້ອງຮັບເອົາດ້ວຍປາກ ແລະ ດ້ວຍໃຈຂອງເຮົາເທົ່ານັ້ນ ເຮົາຈຶ່ງຈະໄດ້ຮັບຄວາມພົ້ນ. ອັນນີ້ພິທີເຂົາເຈົ້າເຮັດນີ້ກໍເປັນໃຫ້ຂອງຂວັນກັນເນາະ ໃຫ້ຂອງຂວັນກັນກໍດີໃຈ ຜູ້ໃຫ້ກໍດີໃຈ ຜູ້ຮັບກໍດີໃຈ. ແຕ່ວ່າໃຫ້ເຮົາເປັນດີໃຈຫຼາຍ ຫຼາຍກວ່າຮັບເນາະ ໃຫ້ດີໃຈ ໃຫ້ຫຼາຍກວ່າຮັບ ຈັ່ງຊິໄດ້ຮັບຜົນເນາະ. ຖ້າວ່າເຮົາຮັບເອົາ ເຮົາວ່າມີແຕ່ຮັບ ມີແຕ່ຮັບເອົາ ບໍ່ໃຫ້ ອັນນັ້ນບໍ່ແມ່ນເນາະ ເຮົາຕ້ອງໄດ້ເອົາໃຫ້ນຳເນາະ. ເອົາໃຫ້ບໍ່ແມ່ນແຕ່ຂອງຂວັນ ພໍ່ແມ່ພີ່ນ້ອງ ເລື່ອງຄວາມພົ້ນນີ້ສຳຄັນກວ່າຂອງຂວັນຫຼາຍໆເທົ່າເນາະ. ເຮົາເອົາເລື່ອງພະເຢຊູນີ້ໃຫ້ກັບຄົນອື່ນ ປະກາດໃຫ້ເຂົາເຈົ້າ ປະກາດໃຫ້ເຂົາເຈົ້າໄດ້ຮູ້ຈັກພະເຢຊູ ໄດ້ຮັບເອົາພະເຢຊູ. ອັນນັ້ນເປັນຂອງຂວັນອັນລ້ຳຄ່າທີ່ສຸດ. ບໍ່ມີຂອງຂວັນໃດໃນໂລກນີ້ທີ່ຈະເທົ່ານັ້ນເນາະ. ໄດ້ເງິນເປັນລ້ານເປັນໂກດກໍບໍ່ທໍ່ໄດ້ຮັບຄວາມພົ້ນເນາະ ບໍ່ທໍ່ໄດ້ຮັບຄວາມພົ້ນຈາກອົງພະຜູ້ເປັນເຈົ້າ ແລະ ຈະໄດ້ມີຊີວິດອັນຕະຫຼອດໄປເປັນນິດ. ນັ້ນແຫຼະຄືຂອງຂວັນອັນລ້ຳຄ່າທີ່ສຸດ. ເຮົາກໍຂອບຄຸນພະເຈົ້າ ທີ່ຂອບຄຸນພະເຢຊູທີ່ພະອົງໄດ້ມາເປີດເຜີຍພະອົງ ເປີດເຜີຍຄວາມພົ້ນຂອງພະອົງແກ່ພວກເຮົາທຸກໆຄົນ ບໍ່ແມ່ນແຕ່ຊາວອິດສະຣາເອນເນາະ. ເອເມນ. ເຈົ້າອວຍພອນ. ເຂົ້າໃຈກັນນະທ່ານເນາະ. ສາທຸການແດ່ພະລາຊາເຈົ້າ ຂອບພະຄຸນພະອົງສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບຄຸນທີ່ພະອົງໄດ້ມາເປີດເຜີຍຄວາມພົ້ນຂອງພະອົງແກ່ຄົນຕ່າງຊາດໃນ 2000 ກວ່າປີກ່ອນ 2000 ປີຜ່ານມາ. ຂອບຄຸນພະອົງທີ່ພະອົງໄດ້ສິ້ນພະຊົນບົນໄມ້ກາງເຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໃຫ້ກັບພະອົງໃນພະນາມຂອງອົງພະມະຫາເຢຊູເຈົ້າ. ອາເມນ. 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 ພໍ່ແມ່ພີ່ນ້ອງ ໃນມື້ນີ້ເນາະ ເພິ່ນຊິຢາຍດາວ ຈື່ໄດ້ບໍ່? ເມື່ອເຮົາໄປຮ່ວມກັບເພິ່ນ ແຕ່ປີນີ້ເຮົາບໍ່ໄດ້ໄປຮ່ວມເນາະ ແຕ່ຂ້ານ້ອຍເອົາມາຊິຢາຍໃຫ້ພໍ່ແມ່ພີ່ນ້ອງ. ເຮົາໄດ້ຮັບເອົາດາວແລ້ວ ໃນດາວນັ້ນຊິມີຄຳຢູ່ ເຂົາເຈົ້າຂຽນໄວ້ໃນຫັ້ນເນາະ. ຄຳນັ້ນກໍເພື່ອວ່າເຕືອນສະຕິເຮົາ ໃຫ້ເຮົາໄດ້ເຮັດໃນປີທີ່ຈະມານີ້ເນາະ ໝົດປີຫັ້ນ ໃຫ້ເປັນຄຳເຕືອນຂອງພວກເຮົາ. ແຕ່ວ່າຂ້ານ້ອຍກໍລືມແລ້ວແຫຼະ ປີກາຍວ່າໄດ້ມີຫຍັງ ມີແຕ່ຊິໄປເປີດເບິ່ງຈັ່ງຊິຮູ້ເນາະ. ຂ້ານ້ອຍມີຫັ້ນ ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງຊົງເອີ້ນພວກເຮົາທຸກໆຄົນ ແລະ ພະອົງຍິນດີຕ້ອນຮັບເຮົາໝົດທຸກໆຄົນ ທີ່ຈະຢາກຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຊົງຖືກທໍລະຍົດນັ້ນ ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ຢ່າງດຽວກັນນັ້ນ ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ ພະອົງຊົງກ່າວວ່າ ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ ຄືພະໂລຫິດຂອງເຮົາເອງທີ່ໄດ້ຫຼັ່ງລົງບົນໄມ້ກາງເຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ອາເມນ. ເຮົາຮ່ວມກັນອະທິຖານ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບ ພະກາຍ ແລະ ພະໂລຫິດຂອງພະອົງ ທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ພວກຂ້ານ້ອຍຮັກພະອົງ, ພວກຂ້ານ້ອຍສັນລະເສີນພະອົງ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາຕະຫຼອດໄປເປັນນິດ ໃນພະນາມພະເຢຊູຄຣິດເຈົ້າ. ເອເມນ. ອາເມນ. ເຈົ້າບິກເກີເລີຍ ເຈົ້າບໍ່ແມ່ນເບບີເລີຍ. I want to go first. Okay, you can come first. Come on over. Yeah, you stand, wait here for a little bit. Wait, wait, wait here. Okay, now. Okay. Ulala, this is ພະໂລຫິດ. Ulala, this is the body of Christ broken for you. Say amen. Ulala, ອັນນີ້ແມ່ນພະໂລຫິດຂອງ ເມົາ ເມົານ້ຳອະງຸ່ນເດີ. ແມ່ນ. Okay, you come this way now. Good girl, you're the first one. ໜ້ານີ້ຄືພະກາຍ ອະທິຖານແກ້ວອອກ. Hey, yuck you, yuck you. Okay, come to eat. Come to eat. ນີ້ຄືພະກາຍຂອງພະອົງຫັກອອກ. ພະວາສີແມ່ນພະໂລຫິດຂອງຄຣິດໄຫຼອອກພະນາມພະສີ. ໄອສຸກນີ້ຄືພະກາຍຂອງພະຄຣິດຫັກອອກ. ໄອສຸກແມ່ນພະໂລຫິດຂອງຄຣິດໄຫຼອອກໄອສຸກ. You forgive people sin. Heavenly Father. Mommy, like this? Mommy. ນີ້ຄືພະກາຍຂອງພະຄຣິດຫັກອອກ. ອັນນີ້ແມ່ນພະໂລຫິດຂອງຄຣິດໄຫຼອອກ. ພອນນີ້ຄືພະກາຍຂອງພະຄຣິດຫັກອອກ. ພອນນີ້ແມ່ນພະໂລຫິດຂອງຄຣິດໄຫຼອອກພອນ. ນີ້ຄືພະກາຍຂອງພະຄຣິດຫັກອອກ. ໄອຕິມນີ້ແມ່ນພະໂລຫິດຂອງຄຣິດໄຫຼອອກໄອຕິມ. ໂອລານີ້ຄືພະກາຍຂອງພະຄຣິດຫັກອອກ. ໂອລານີ້ແມ່ນພະໂລຫິດຂອງຄຣິດໄຫຼອອກໂອລາ. ນີ້ຄືພະກາຍຂອງພະຄຣິດຫັກອອກ. ນີ້ຄືພະໂລຫິດຂອງພະຄຣິດໄຫຼອອກ. ອາເມນ. Brother Tony, this is body of Christ broken for you. Brother Tony, this is the blood of Christ shed for you. Amen. Anybody, you finish? You guys. You can bring over here, Lola. Lola, you can bring over here. ມື້ນີ້ baby first. ໃສ່ໄດ້. ມື້ນີ້ baby first. Good job. ໂອ້ ຮູ້ຄວາມນັ້ນມາແມ່ນ ເອີ ເອີ. ມັນໄດ້ໝົດຕົວນັ້ນ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ ແລະ ສະຖິດຢູ່ນຳກັນ. ອາເມນ.